ອງປະທຸມພອນເລັ່ງວາງແຜນພັດທະນາ 5 ປີ, ມຸ່ງຍົກລະດັບເສດຖະກິດສັງຄົມຕາແສງ. ໃນຕອນເຊົ້າຂອງວັນທີ 8 ພຶດສະພາ 2026 ນີ້, ເມືອງປະທຸມພອນໄດ້ຈັດກອງປະຊຸມຄົ້ນຄວ້າປຶກສາຫາລື ກ່ຽວກັບການຂຽນແຜນພັດທະນາເສດຖະກິດສັງຄົມ 5 ປີ 2026-2030 ຂອງຕາແສງ ຂຶ້ນທີ່ຫ້ອງປະຊຸມຫ້ອງວ່າການເມືອງ, ໂດຍມີທ່ານ ກິ່ງແກ້ວ ນະວະພົນ ປະທານຄະນະກຳມະການປົກຄອງເມືອງ ໃຫ້ກຽດເປັນປະທານກອງປະຊຸມ. ເຂົ້າຮ່ວມກອງປະຊຸມມີທ່ານ ເດດນະຄອນ ຄອນສະຫວັນ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດ, ບັນດາຫ້ອງການອ້ອມຂ້າງເມືອງ, ກອງບັນຊາການ ປກສ ປກຊ ພ້ອມທັງປະທານຄະນະກຳມະການປົກຄອງຫ້າຕາແສງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມໄດ້ຮັບຟັງການທົບທວນແຈ້ງການຈາກຄະນະຈັດຕັ້ງເມືອງ ກ່ຽວກັບທິດທາງ ແລະ ເນື້ອໃນສຳຄັນໃນການຂຽນແຜນພັດທະນາເສດຖະກິດສັງຄົມ 5 ປີຂອງຕາແສງ, ພ້ອມທັງໄດ້ແນະນຳເພີ່ມເຕີມຕໍ່ຮ່າງແຜນພັດທະນາ ເພື່ອໃຫ້ການກຳນົດແຜນມີຄວາມສອດຄ່ອງກັບສະພາບຕົວຈິງ ແລະ ທິດທາງການພັດທະນາຂອງເມືອງໃນໄລຍະໃໝ່. ນອກຈາກນັ້ນ, ກອງປະຊຸມຍັງໄດ້ຮ່ວມກັນຄົ້ນຄວ້າປຶກສາຫາລື ແລະ ແລກປ່ຽນຄຳຄິດເຫັນຢ່າງກວ້າງຂວາງ ກ່ຽວກັບການກຳນົດຄາດໝາຍ, ທິດທາງ ແລະ ບຸລິມະສິດໃນການພັດທະນາເສດຖະກິດສັງຄົມຂອງຕາແສງ ໃຫ້ມີຄວາມຊັດເຈນ ແລະ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.